ບັກໃຫຍ່ແມ່ນບໍ່? ພຸ້ນນະ ໂຕໃຫຍ່ ເກັ່ງແດ່ເດ້ນີ້ນະ. ໂອ້ ໂອ້ ໂຕບັກໃຫຍ່ຊະເນາະ ສ່ຳກັນນະຫັ້ນ ປະມານສ່ຳກັນ. ເພື່ອມື້ວານນີ້ຫັ້ນ ມັນກິນຕອນແລງໄດ໋ປາຫັ້ນ. ເອົາໄປລ້າງນ້ຳ ເພາະວ່າໂຫຼດໄດ້ຄຸບນ້ຳໄດ້ນະ ແບບຂ້ອຍດຶງຂຶ້ນມາ ດຶງຂຶ້ນມາແລ້ວກະອັນນັ້ນ ແລ້ວກະຫຼຸດໄປ. ສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ ທີ່ເຂົ້າມາເບິ່ງມາຮັບຊົມ. ມື້ນີ້ຫັ້ນກະພາກັນມາຕຶກເບັດອີກແລ້ວ ຢູ່ລັດເທັກຊັສເດີພີ່ນ້ອງເດີ. ບັນຍາກາດຍາມເຊົ້າຢູ່ໜອງປາ ກະຊິປະມານນີ້ເນາະ ລົມເຂົ້າເລັກນ້ອຍ ບໍ່ຮູ້ວ່າຊິໄດ້ປາຫຼືບໍ່ມື້ນີ້ ລອງມາອີກ. ສຸດແລ້ວກະພໍໄດ້ກິນຢູ່ ຜູ້ຄົນເຂົາກະມາຕຶກຫຼາຍ ລະດູການນີ້ແມ່ນ ອັນນ່າ ຕຶກເບັດປາໃຫຍ່ພີ່ນ້ອງ ປາໄຮເບີດ ປາຫຼາຍຊະນິດທີ່ວ່າຍາມນີ້ເນາະ ຊ່ວງກາງເດືອນ 3 ນີ້ ປາຈະມາກິນເບັດ ເພິ່ນໃຫ້ຕຶກເອົາເນາະ ປາກົດ ປາເຢໂລແບັດ ປາແຊນແບັດ ອີ່ຫຍັງແຫຼະພີ່ນ້ອງ. ເອົາແຕ່ລະປາແຕ່ລະຊະນິດກະມີລິມິດເນາະພີ່ນ້ອງເນາະ. ແຕ່ຖ້າເບິ່ງຕິດຕາມຊົມເບິ່ງນຳກັນວ່າ ອັນນ່າ ຊິໄດ້ບໍ່ ຫຼືວ່າແນວໃດເດີພີ່ນ້ອງເດີ. ຄົນກະ ເຂົາເຈົ້າກະເລີ່ມແຫ່ມາເນາະ ສີຊິສວຍເຕີບແດ່ໜ້ອຍໜຶ່ງ. ພໍດີລຽນຄິວແຖວນີ້ຫັ້ນແມ່ນເຕັມເບິດ ຕໍ່ກັນແຖວເລີຍ. ເອົ້າ ເບິ່ງປາຫຍັງເດ້ ປາກິນເບັດແລ້ວພີ່ນ້ອງ. ກຳລັງດຶງປາເຂົ້າຕອນນີ້ ລຸ້ນກັນວ່າຊິເປັນປາຫຍັງ. ໂອ້ ຄົນເຂົາພາກັນມາພຸ້ນນະ. ປາຫຍັງຫັ້ນເດີ? ໂອ້ ໄດ້ປາອັນນັ້ນ ໄດ້ປາກົດ ໂຕບັກງາມໆເລີຍ ປາກົດກະໄດ້ເນາະ ຂາວສວຍຢູ່. ແຫກໝານໄປແລ້ວ ໄດ້ໂຕໜຶ່ງພີ່ນ້ອງ ປາກົດ ປາໂຕທຳອິດເດ້ນີ້. ປາກິນເບັດອີກແລ້ວ. ເບິ່ງເດີ ປາຫຍັງຈະວ່າໃຫ້ທົ່ງ ເດົາເບິ່ງ ເອົາ ຮະ ເຈົ້າຄິດວ່າປາຫຍັງ? ໂອ້ ໄປທາງນັ້ນພຸ້ນ ດິນຕຸ່ມໆເລີຍ. ມາໃກ້ໆຕິ. ໂອ້ ມັນຂອງແດ່ນີ້ ສາຍໃຫຍ່ເລີຍ. ໂອ້ ແມ່ນແລ້ວ ແມ່ນແລ້ວ. ໂອ້ ໂຕໃຫຍ່ເຮັງເດ້ນີ້ພີ່ນ້ອງເອີຍ. ໄດ້ໂຕປາອັນນີ້ ກໍເບັດລຸງທົ່ງມານຳອີກ. ໄດ້ໂຕທຳອິດປາໄຮເບີດ ຫຍັບເຂົ້າມາພີ້ເບິ່ງ. ນີ້ແຫຼະເພິ່ນເອີ້ນວ່າປາໄຮເບີດເນາະ ລັກສະນະເປັນແບບນີ້. ເອົາ ເອົາສົບມືກ່ອນ. ໂອ້ ກິນແຕ່ເຊົ້າເນາະມື້ນີ້ເນາະ ເພິ່ນ ໂຕງາມ. ໂອ້ ຕີນຕຸ່ມໆ. ໃຫຍ່ໆ ເພາະວ່າຂ້ອຍດຶງມາ ມັນລັກສະນະມັນດຶງກັບຄືນນະ ມັນທົກຂ້ອຍປຶບໆໂລດ. ຫາກກິນບໍ່ແຮງເນາະ ໄອ້ທົ່ງເນາະ ບໍ່ ກິນຄ່ອຍໆໜຶ່ງ. ຂ້ອຍເຫັນເຊືອກຍ່ານປຶບ ຂ້ອຍຫັນມາໃສ່ ໂອ້ ຂ້ອຍວ່າ ເອົາ ລ້າງນ້ຳເບິ່ງ. 25 ອິນບໍ່ ໄດ້ແລ້ວເນາະ ເບີ 3 ອິນຢູ່ນະ. ໂຕໃຫຍ່ແທ້ໃດ໋ນີ້. ສັ່ນໄວ້ເບິ່ງກ່ອນ ຈັ່ງຄ່ອຍປົດເບັດ ເອົາປາໄວ້ກ່ອນ. ແຫກໝານຊານໄຊ ປາກົດມາ ແລ້ວກໍປາໄຮເບີດຕາມມາ. ບັດນີ້ໄດ້ໂຕທຳອິດກໍບັກໃຫຍ່ຊະ ລ້າງນ້ຳ ສິ່ງອັນນີ້. ກິນບໍ່ແຫ້ງເລີຍເນາະ. ບໍ່ ຂ້ອຍດຶງວຸບ ໄປເຫັນ ໄອ້ທົ່ງວ່າປາກິນເບັດແລ້ວ. ເອົາອັນນີ້ຊາມເມືອ. ໄອ້ກຸ້ງຖອຍຫຼັງກັບປາຊິວ. ຫາກິນເບັດແລ້ວ. ໂອ້ ຝົນ ເອົາໄປຂອງກັບຕົວນັ້ນແດ່ຫັ້ນ. ຊາຍເພິ່ນກໍມັກກິນຂີ້ດິນຊາຍ. ປາກົດເນາະ ປາກົດກໍງາມໆເນາະ ຂາວ. ເຫັນເຂົາເຈົ້າກໍໄດ້ຢູ່ໄດ໋ ມື້ໜຶ່ງນີ້ ຈັກປາຫຍັງ. ເພິ່ນຈະຄຸເລີໄວ້ເນາະ. ຄຸເລີໄວ້. ໂອ້ ແນມມາຄັນເບັດຈົນຊິລົ້ມ. ຈົນອັນນີ້ ໂຕບັກໃຫຍ່ແມ່ນບໍ່? ພຸ້ນນະ. ວ້າວ ເຮັງແດ່ເດ້ນີ້ນະ. ໂອ້ ນີ້ ຍົກໃຫ້ຂ້ອຍເບິ່ງແດ່ບາດໜຶ່ງ. ພຸ້ນນະ ຢູ່ພຸ້ນກະລົງບໍ່? ຢູ່ພຸ້ນ ກະມີຄົນລົງຄືກັນໄດ໋ຫັ້ນ ປາກະກິນຢູ່. ເອົາເຮັງໆເດີອ້າຍເດີ ໃຫ້ໄລ່ດີມິດໂລດ. ໂອ້ ໂຕບັກໃຫຍ່ຊະເນາະ ສ່ຳກັນນະຫັ້ນ ປະມານສ່ຳກັນ. ເພື່ອມື້ວານນີ້ຫັ້ນ ແມ່ນກິນຕອນແລງໄດ໋ປາຫັ້ນ. ເອົາໄປລ້າງນ້ຳ ເພາະວ່າໂຫຼດໄດ້ຄຸບນ້ຳໄດ້ນະ ແບບຂ້ອຍດຶງຂຶ້ນມາ ດຶງຂຶ້ນມາແລ້ວກະອັນນັ້ນ ແລ້ວກະຫຼຸດໄປ ເຮັດຈັ່ງໃດກະບໍ່ໄດ້ ຫຍັງວ່າ. ດຶງມາຄັນໃດກະບໍ່ຫຼອນເນາະ. ບໍ່ມີກິນແຖວນີ້ ອ້າຍລາວຊິຍ້າຍໄປໝ່ອງໃໝ່ ລອງເບິ່ງໝ່ອງໃໝ່ວ່າຊັ້ນ ບັນຫາໄດ້ ຕຶກຢູ່ຂ້າງກັນ. ຄັນໄດ້ຈັ່ງຊິໂທບອກໃຫ້ລາວກັບຄືນມາ ເພາະວ່າອັນຕຶກໄດ້ເບິດທັງສອງຟາກເບື້ອງ ເບື້ອງນັ້ນແດ່ ຂ້າງເບື້ອງນັ້ນ ແລ້ວກະເບື້ອງນີ້ແດ່ ເລືອກທາງຕຶກ. ເຫຍື່ອບໍ່ຫຼາຍ ລາວກະຊິຍ້າຍໄປບ່ອນໃໝ່ ບັດຫາມັນກິນຢູ່ໝ່ອງໃໝ່ ອ້າຍວ່າ ຕິດປາແລ້ວບໍ່ຈັກຫັ້ນ. ປາກິນເບັດຢູ່ເດ້ ຊື້ປະມານຢູ່ພີ່ນ້ອງ ໄດ້ສອງສາມໂຕລະ ຫຼຸດໄປນຳ. ປາກົດ ໂຕບັກໃຫຍ່ເດ້ເນາະ ກິນກຸ້ງຖອຍຫຼັງເພິ່ນ. ແມ່ມາຈົນຄັນກົງຂອງນົງ. ສຽບປາຊິວນີ້ ສຽບກຸ້ງຖອຍຫຼັງນຳ ສຽບສອງຢ່າງ. ໃສ່ເບິ່ງຫັ້ນ ຂາວງາມ. ພີ່ນ້ອງ ໂຕບັກໃຫຍ່ຊະ ພໍຖ້າຈຸດົນລາກມາ ງາມໆ ໂຕບັກໃຫຍ່ໜຶ່ງ. ປຶ້ງໄວ້ ຢ່າໃຫ້ມັນຊາຍຍາກ ຈະໄປກິນປາຊິວ. ກິນປາຊິວໄດ້ນີ້ພີ່ນ້ອງ ກິນປາຊິວ ເພາະວ່າສຽບສອງເຫຍື່ອ ປາຊິວແດ່ ປາແຜ່ນແດ່ ປາຊິວແດ່ ກຸ້ງແດ່. ຜູກໄວ້ສາມເມື່ອ. ຫາກິນເບັດອີກແລ້ວ. ແຖວນີ້ມັກມີຫີນຂອງໄດ໋ນີ້ ແຖວນີ້ ພຸ້ນ ສຽງດັງຈິ້ວໆເລີຍ. ພີ້ມາທາງນີ້ພີ້ ພີ້ ຈິ້ວມາພີ້ເດ້. ໄປແລ້ວ ພຸ້ນ ພຸ້ນ ດຶງມາໃກ້ໆຊະ ດັງຈິ້ວໆ ຄັກຂະໜາດເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເດີພີ່ນ້ອງເດີ. ຂອບໃຈຫຼາຍໆ ທຸກຜູ້ທຸກຄົນທີ່ເຂົ້າມາເບິ່ງມາຮັບຊົມ. ຊິພາກັນເມືອກ່ອນ. ຂອບໃຈ.